ດີພີ່ນ້ອງ ມື້ນີ້ມາພົບພໍ້ກັບສາວລາວ ທິດາ ທິດາສາວລາວ. ມື້ນີ້ທິດາຊິມາຢາຍໝາກມ່ວງແຜ່ນ ຫຼືວ່າໝາກມ່ວງທີ່ແບບໝາກມ່ວງກວນນະ. ຊ່ວງນີ້ເປັນຊ່ວງໝາກມ່ວງສຸກ ກໍຄືແບບວ່າສຸກຫຼາຍເລີຍ ທິດາກໍເລີຍເຮັດເປັນໝາກມ່ວງແຜ່ນ. ດຽວຊິພາໄປເບິ່ງເລີຍ. ຕອນນີ້ກໍຝົນຕົກແຮງ ຝົນຕົກແບບລິນຢູ່ຕະຫຼອດເວລາເລີຍ ຕັ້ງແຕ່ເຊົ້າຈົນຮອດດຽວນີ້ເລີຍທຸກຄົນ. ໄປເບິ່ງມາຄືຝົນບໍ່ໄດ້ຕົກ ແຕ່ມັນຕົກເດີທຸກຄົນ. ນີ້ມັນຢາກຄ່ອຍແດ່ແລ້ວ. ອັນນີ້ກໍສວນຜັກທີ່ເຈ້ທິດາປູກໄວ້ ອັນເດືອນໜຶ່ງລະ. ບັນຍາກາດຝົນຕົກລິນນີ້. ດຽວເຈ້ທິດາຊິພາໄປເບິ່ງໝາກມ່ວງເລີຍ. ນີ້ກໍເປັນໝາກມ່ວງທີ່ເຈ້ທິດາໄດ້ແຜ່ນໜຶ່ງແລ້ວ. ນີ້ກໍ ອັນນີ້ຄືໝາກມ່ວງກວນ ອັນນີ້ກໍມາຢາຍ ນີ້ກໍເປັນໝາກມ່ວງແຜ່ນ. ອັນນີ້ກໍໃບຕອງທີ່ເຮົາຊິຢາຍເອົາໝາກມ່ວງແຜ່ນໃສ່. ສ່ວນອັນນີ້ເຈ້ທິດາຢາຍແລ້ວ ແຕ່ຍັງບໍ່ໄດ້ຕາກ ປະມານນີ້ເລີຍ. ດຽວເຈ້ທິດາຊິຢາຍໝາກມ່ວງກ່ອນເດີ. ມາຢາຍໝາກມ່ວງ ໜ້ອຍມັນຊິບໍ່ແລ້ວ. ອັນນີ້ກໍຄືກວນແບບຈົນແບບແຂນເລີຍ ເພາະວ່າຊ່ວງນີ້ຝົນຕົກດຸ ແລ້ວກໍແບບຊິຕາກ ບໍ່ມີແດດພ້ອມ. ເຮົາຕ້ອງຢາຍໃຫ້ມັນ ຕ້ອງກວນໃຫ້ມັນແຂນໆ ເພື່ອຕາກໃຫ້ມັນແຫ້ງໄວ. ຕອນນີ້ກໍຢາຍໄປແບບໃຫ້ມັນທົ່ວໃບຕອງເລີຍ. ທົ່ວແຜ່ນແລ້ວ ໜ້າຕາກໍຊິປະມານນີ້ເລີຍນີ້. ດຽວຍໍໃຫ້ເບິ່ງ ນີ້ ສວຍງາມ. ມັນກໍຊິປະມານນີ້. ດຽວເຈ້ທິດາຊິຢາຍໃຫ້ມັນໄດ້ຫຼາຍໆແຜ່ນເລີຍ. ມັນຊິເປັນແນວໃດນີ້? ຄືໝາກມ່ວງກວນ ປະມານນີ້ເລີຍ. ສູ່ແຜ່ນທີສອງ ເລີ່ມຢາຍເລີຍ. ສີແດງງາມ ແບບເຈ້ທິດາກວນເຫິງ ມັນກໍເລີຍເປັນສີສົ້ມທຸກຄົນ. ອັນນີ້ກໍແຜ່ນທີສອງແລ້ວ. ດຽວເຈ້ທິດາຊິຕັດພາບໄປຕອນທີ່ຢາຍແລ້ວເລີຍເດີ ເພາະວ່າມັນຊິເຫິງ ຖ້າຢາຍທຸກແຜ່ນເລີຍ. ນີ້ເຈ້ທິດາກໍຢາຍແລ້ວເປັນທີ່ຮຽບຮ້ອຍນີ້ ໄດ້ 11 ແຜ່ນ ຊິປະມານນີ້ເລີຍ. ດຽວເຈ້ທິດາຊິພາໄປເບິ່ງໂຕທີ່ເຈ້ທິດາຢາຍກ່ອນໜ້ານີ້ ໝາກມ່ວງແຜ່ນ ໄປເບິ່ງກັນເລີຍ. ບໍ່ຍິນສຽງເຈ້ທິດາຄັກກໍຕ້ອງຂໍໂທດແດ່ເດີ ເພາະວ່າຝົນຕົກ ເພາະວ່າຖ້າເຈ້ທິດາບໍ່ເວົ້າແຮງ ຫຼືວ່າຖ້າເຈ້ທິດາເວົ້າກະແທກເກີນໄປ ກະຕ້ອງຂໍໂທດກ່ອນລ່ວງໜ້າເລີຍ ເພາະວ່າຝົນຕົກ ແລ້ວເຈ້ທິດາກໍຕ້ອງເວົ້າດັງໆແດ່ ເພາະວ່າມັນຈັ່ງໄດ້ຍິນຄັກໆເນາະ. ສຳລັບຄລິບນີ້ກະດຽວເຈ້ທິດາຊິພາໄປເບິ່ງ ໝາກມ່ວງແຜ່ນທີ່ເຈ້ທິດາຢາຍກ່ອນໜ້ານີ້ໄວ້ກ່ອນ ໄປເບິ່ງກັນເລີຍວ່າຊິເປັນແນວໃດ. ອັນນີ້ຄືໝາກມ່ວງແຜ່ນທີ່ເຈ້ທິດາຢາຍກ່ອນໜ້ານີ້ ກໍເບິ່ງຊິເປັນປະມານນີ້ເລີຍ. ສີມັນກໍຊິເຂັ້ມໆຈັກໜ່ອຍ ເພາະວ່າເຈ້ທິດາຢາຍປະມານໄດ້ສອງສາມແດດແລ້ວ ກໍປະມານນີ້ເລີຍ. ອັນນີ້ກໍສີຈະບໍ່ເຂັ້ມປານໃດ ເພາະວ່າເຮົາກໍຢາຍ ນີ້ ປະມານນີ້ເລີຍ. ອັນນີ້ຢາຍໃສ່ກະໂຕກຢ່າງໃດງາມ ກໍບໍ່ຫຼາຍປານໃດ ເພາະວ່າເຮັດໄວ້ເພື່ອກິນຊື່ໆນີ້. ລົງປ່ຽງໃຫ້ເບິ່ງຄັກໆເດີ ເປັນແນວໃດ ນີ້ ນີ້ ຊິປະມານນີ້ເລີຍ. ແລ້ວກໍເຈ້ທິດາຊິໃຫ້ເບິ່ງໂຕຕາກກ່ອນໜ້ານີ້ວ່າມັນເປັນແນວໃດ. ສ່ວນອັນນີ້ເປັນໂຕຕາກກ່ອນໜ້ານີ້ ໜ້າຕາກໍຊິປະມານນີ້ເລີຍ. ດຽວເຈ້ທິດາໃຫ້ເບິ່ງເດີວ່າມັນຊິແຕກຕ່າງກັນບໍ່. ນີ້ ອັນນີ້ໂຕເຮົາກໍຢາຍຫວ່າງກີ້ນີ້ ອັນນີ້ຢາຍກ່ອນໜ້ານີ້ ສີສັນກໍຊິແຕກຕ່າງກັນ. ແລ້ວກໍໂຕຢາຍກ່ອນໜ້ານີ້ກໍຊິຈັບໄດ້ແລ້ວນີ້ທຸກຄົນ ແກະອອກໃສ່ໃບຕອງກໍໄດ້ແລ້ວ ຊິປະມານນີ້ເລີຍ ເຫັນບໍ່? ສີສັນໜ້າກິນ ເປັນຕາກິນແຮງ ນີ້ ແນ່ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ດຽວຈະມາອວດໝາກມ່ວງປ່ຽງເດີວ່າມັນເປັນແນວນີ້ເລີຍ ໜ້າຕາປະມານນີ້ເລີຍ. ສຳລັບຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຈ້ທິດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ.